ຖ້ຳແຫ່ງນີ້ເຄີຍເປັນສະຖານທີ່ປອດໄພທີ່ສຸດ ເພື່ອໃຊ້ເປັນບ່ອນລີ້ໄພຈາກການຖິ້ມລະເບີດຂອງອາເມລິກາໃສ່ປະເທດລາວ, ທີ່ຍັງຄົງຫຼົງເຫຼືອເສດຊາກລະເບີດ ແລະ ເຄື່ອງໃຊ້ໃນສະໄໝກ່ອນໃຫ້ເຮົາໄດ້ເຫັນ. ແລະ ບ່ອນນີ້ຄື ຖ້ຳພະບ້ານມານດາ ໜອງຂຽວ ແຂວງຫຼວງພະບາງ. ຈະມີຄ່າເຂົ້າຊົມຢູ່ທີ່ 20,000 ກີບຕໍ່ຄົນ, ໂດຍທີ່ເຮົາຈະຍ່າງຜ່ານຂົວສີສົ້ມເພື່ອເຂົ້າໄປຫາຖ້ຳ, ເຊິ່ງຖ້ຳນີ້ມີຄວາມເລິກຢູ່ທີ່ 60 ແມັດ ແລະ ມີທັງໝົດ 150 ຫາ 200 ຄົນ ທີ່ອາໄສຢູ່ໃນຖ້ຳນີ້ໃນຊ່ວງປີ 1968 ຫາ 1969 ເປັນໄລຍະເວລາ 2 ປີເຕັມ ທີ່ປະຊາຊົນຊາວບ້ານທັງໝົດໄດ້ອາໄສຢູ່ພາຍໃນຖ້ຳແຫ່ງນີ້. ໄລຍະນັ້ນ ອາເມລິກາໄດ້ຖິ້ມລະເບີດໃສ່ຂອບເຂດນີ້ຫຼາຍທີ່ສຸດ ທຸກໆມື້ ທຸກໆວັນ ຕັ້ງແຕ່ 6 ໂມງເຊົ້າ ຫາ 6 ໂມງແລງ. ຄິດສະເລ່ຍແລ້ວ ອາເມລິກາຖິ້ມລະເບີດໃສ່ປະເທດລາວ ທຸກໆ 5 ຫາ 8 ນາທີ. ປະຊາຊົນສາມາດອອກຈາກຖ້ຳໄດ້ກໍຕໍ່ເມື່ອມືດຄ່ຳແລ້ວເທົ່ານັ້ນ. ຄວາມທຸກທໍລະມານ, ຄວາມລຳບາກກາຍ, ລຳບາກໃຈຂອງປະຊາຊົນໃນສະໄໝນັ້ນ ແມ່ນຍາກທີ່ຈະອະທິບາຍເປັນຄຳເວົ້າໄດ້. ແຕ່ ນະ ປັດຈຸບັນ ສະຖານທີ່ນີ້ກໍໄດ້ກາຍເປັນແຫຼ່ງທ່ອງທ່ຽວທີ່ສຳຄັນທາງດ້ານປະຫວັດສາດ ແລະ ການຮຽນຮູ້ສຳລັບຄົນລຸ້ນຫຼັງ. ບໍລິເວນທາງໜ້າຖ້ຳ ເຮົາກໍຈະໄດ້ເຫັນຂຸມລະເບີດທີ່ອາເມລິກາຍິງລະເບີດຕົກໃສ່ພ້ອມ. ພ້ອມດຽວກັນນັ້ນກໍຍັງມີເຮືອນວາງສະແດງເສດອາວຸດສົງຄາມ, ເຄື່ອງໃຊ້ສອຍຂອງຜູ້ຄົນສະໄໝກ່ອນຫຼາກຫຼາຍແຕກຕ່າງກັນ ໄວ້ໃຫ້ແກ່ນັກທ່ອງທ່ຽວໄດ້ເບິ່ງໄດ້ຊົມ ເພື່ອເປັນການສຶກສາ. ໃຜທີ່ໄດ້ກາຍມາໜອງຂຽວ ເມືອງງອຍໃໝ່ ກໍຢ່າລືມມາແວ່ເພື່ອຮຽນຮູ້ປະຫວັດສາດນຳກັນເດີ້.